ບາຍດີ ເຮົາຊື່ແອນ ເປັນແມ່ຄ້າຂາຍເຟຣນຊາຍຊີບຢູ່. ພໍດີເຈີກັບຄວາມມັນ, ຮ້ອນ, ຝຸ່ນ, ແດດ ຫຼາຍໆຢ່າງ ເຮັດໃຫ້ໜ້າເລີ່ມມີກະສິວຜ້າຂຶ້ນມາ. ພໍດີພີ່ຄົນໜຶ່ງເຂົາແນະນຳໃຫ້ໃຊ້ຄຣີມນ້ຳມັນມ້າໄວທິບ ໃຊ້ມາໄດ້ສັກພັກໜຶ່ງ ຜ້າສິວກະຈ່າງຫາຍໄປ. ສຳລັບຄົນທີ່ຜິວແພ້ງ່າຍ, ສຳລັບຄົນທີ່ຜິວບອບບາງ ສາມາດໃຊ້ໄດ້. ຖ້າບໍ່ເຫັນຜົນ, ຖ້າບໍ່ດີຈິງ, ເຮົາຈະບໍ່ສາມາດແນະນຳມາໃຫ້ລູກຄ້າໃຊ້ເນາະ. ທາຄຣີມນ້ຳມັນມ້າໄວທິບໄວ້ແດ່ເດີ. ຂອບໃຈ.